ຖ້າແມ່ນໃສ່ຂີ້ດິນຫຼາຍນີ້ ມັນຈະເຮັດໃຫ້ພື້ນບາງ ແລ້ວກໍເຮັດແຕກໄວ ແມ່ນບໍ່ຊ່າງ? ຖ້າເຮົາໃສ່ຂີ້ດິນຫຼາຍນີ້ ມັນຊິແຕກຢູ່ບໍ່? ແຕກເລີຍເນາະ. ແຕກ ເຮັດໜາໆ. ອໍ ເຮັດໜາໆ. ຖ້າວ່າໃສ່ແຕ່ປູນຫຼາຍກໍເປືອງເນາະ. ແມ່ນ ໃສ່ພໍດີເໝາະສົມສ່ຳກັນ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເນາະ ໂດຍ ທາງອັນກຳລັງໃຈຫຼາຍໆຄົນ ພີ່ນ້ອງເນາະ ບໍ່ວ່າຊິເປັນ FC ໂດຍ ຜູ້ໃຫຍ່ໃຈດີ ທີມງານເບິດສູ່ຄູ່ສູ່ຄົນເນາະ. ໂດຍ ມາໃຫ້ກຳລັງໃຈພໍ່ຕູ້ເຮັດສ້າງບ້ານໃຫ້ຕູ້. ໂດຍ ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີຫຼາຍໆ ພີ່ນ້ອງເນາະ ສົມທົບກັນມາຫຼາຍຜູ້ຫຼາຍຄົນ ເກັບຜູ້ລະເລັກຜູ້ລະໜ້ອຍ ຄົນລະໄມ້ຄົນລະມື ຊ່ອຍພໍ່ຕູ້ເພິ່ນ ພີ່ນ້ອງເນາະ. ໂດຍ ທາງບ່າວນ້ອຍ ແລ້ວກໍທີມງານກໍດີໃຈຫຼາຍທີ່ພໍ່ຕູ້ ໂດຍ ໄດ້ເຮືອນຢູ່ບ່ອນເຊົາເປັນດິນຂອງເຈົ້າຂອງແລ້ວເນາະ. ໂດຍ ບາດເນາະ ພີ່ນ້ອງ ເປີດພາບມາມື້ນີ້ ພີ່ນ້ອງເອີຍ ປາດໂທ້ ຜູ້ທາງຊ່າງເພິ່ນປັດວີວັບວີວັບຢູ່ເນາະ ພີ່ນ້ອງ. ເຖິງຂັ້ນຕອນສຸດທ້າຍແລ້ວເນາະ ພີ່ນ້ອງເນາະ. ຂັ້ນອະນາໄມອີກບໍ່ດົນ ພີ່ນ້ອງເນາະ ອີກ 2 ມື້ກໍຊິໄດ້ຂຶ້ນເຮືອນທາງພໍ່ຕູ້ 7 ປີແລ້ວ ພີ່ນ້ອງເນາະ. ເອົ້າ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະ ພີ່ນ້ອງເນາະ. ນີ້ແຫຼະ ມາຮອດຈອດເຖິງ ພີ່ນ້ອງເນາະ ເຮືອນຊານບ້ານຊ່ອງພໍ່ຕູ້ອາເລຍ ຫຼືວ່າພໍ່ຕູ້ 7 ປີ ພີ່ນ້ອງເນາະ. ກໍຖືວ່າມື້ນີ້ເປັນມື້ຂັ້ນຕອນສຸດທ້າຍເນາະ ພີ່ນ້ອງ. ສົມມາພາຄວນແລ້ວ ພີ່ນ້ອງເນາະ ທາງພໍ່ຕູ້ລາວກໍໄດ້ເຮືອນໃໝ່ ຊິໄດ້ຂຶ້ນຢູ່ແລ້ວອີກ 2 ມື້ ວ່າຊັ້ນຊະ ພີ່ນ້ອງເນາະ. ເຂົ້າມາພູດມາຄຸຍກັບພໍ່ຕູ້ອາເລຍ ຫຼືວ່າພໍ່ຕູ້ 7 ປີກ່ອນ ພີ່ນ້ອງເນາະ. ສະບາຍດີເດີຕູ້ເດີ. ໂອ້ ເປັນຈັ່ງໃດ ສ່ວງແລ້ວບໍ່ ໄຂ້ຄືເປັນງອນໆແງດໆ ຫຼືວ່າແນວໃດ? ສະບາຍດີເດີທາງນັ້ນເດີ. ເຮັດພຽງຫັ້ນນະ. ໂດຍ ສະບາຍດີ ສະບາຍດີລະ ສະບາຍດີ. ໂຕ ມື້ນີ້ ໂອ້ ແຕ່ງໂຕເນາະ ພີ່ນ້ອງ ອາບນ້ຳອາບທ່າແລ້ວ. ເປັນຈັ່ງໃດ ອັນໄຂ້ເຊົາແລ້ວບໍ່? ທາງແມ່ກໍໄດ້ ເຊົາແລ້ວເນາະ. ໂອ້ ຍິນດີນຳຫຼາຍໆ ຫາຍຊ່ວງຫາຍໄຂ້ແລ້ວບາດນີ້. ເອົ້າ ອີກບໍ່ດົນ ອີກ 2 ມື້ກໍຊິໄດ້ຂຶ້ນຢູ່ແລ້ວ ເຮືອນຊານນີ້ກໍໄດ້ເນາະ. ຜູ້ລູກເຕົ້າເຫຼົ່າຂອງລາວກໍຢູ່ ພີ່ນ້ອງເອີຍ. ບັນຍາກາດ ໂອ້ ມື້ນີ້ສົດຊື່ນ ພີ່ນ້ອງເນາະ ມືດຕັ້ງແຕ່ເຊົ້າພຸ້ນ ແຕ່ກໍບໍ່ໄດ້ຕົກດອກ ພີ່ນ້ອງເນາະ. ບັນຍາກາດກໍເຢັນດີ ພີ່ນ້ອງ ຊ່ວງນີ້ກໍໄດ້ ຮອດຍາມຝົນຍາມທ່າ ພີ່ນ້ອງເອີຍເນາະ. ໂຕ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ ຢູ່ເຮືອນ ເບິ່ງເຮືອນເນາະ. ໂດຍ ບໍ່ໄດ້ໄປຫາຢູ່ຫາກິນ ຫາໄປສວນບໍ່ມື້ນີ້? ບໍ່ໄດ້ໄປສວນ. ໂດຍ ເບິ່ງກັບໝູ່ກ່ອນ. ຢູ່ກັບຊ່າງເພິ່ນກ່ອນເນາະ. ໂດຍ ວ່າເຮັດຮອດຂັ້ນໃດແລ້ວ ເຮືອນຊານກໍໄດ້ ພີ່ນ້ອງເອີຍ. ອີກບໍ່ດົນ ອີກບໍ່ດົນ ໃກ້ຊິໄດ້ຂຶ້ນຢູ່ແລ້ວ. ແລ້ວກະທາງກະຕ໊ອບກະຕູບກະຊິມ້າງມາເຮັດເຮືອນໄຟເນາະ. ໂດຍ ປະມານນີ້ແຫຼະ. ໂອ້ ລົມມາແລ້ວ ພີ່ນ້ອງເອີຍ. ນົກກະຄິວເປົ່າບັກຫວີດ ວອດຫວີດ ວອດຫວີດຢູ່. ໂອ້ ທ່ານນະຍັງໄອຢູ່ເນາະ ຍັງບໍ່ທ່ວງບໍ່ເຊົາບໍ່ທາງ. ໂອ້ ປຸກປັງປຸກປັງ ທາງເທິງກໍໄດ້. ຊົງຜົມແຕ່ລະຄົນ ພີ່ນ້ອງເອີຍ ຄັກຂະໜາດ. ແຕ່ວ່າໄຂ້ນີ້ເຊົາ ແຕ່ວ່າໄອນີ້ຍັງບໍ່ເຊົາເນາະພໍ່ເນາະ. ໂດຍ ຍັງ. ໄອນີ້ຫາຍຍາກເລີຍ ໄອນີ້ ໂອ້ ເປັນເດືອນ 2 ເດືອນພຸ້ນເດ້. ໂດຍ. ເຂົ້າແຕ່ລະຄົນນີ້ບໍ່ງ່າຍ ໄຂ້ນີ້ ໄອນີ້ ໄອນີ້ນານເຊົາກວ່າໝູ່ເລີຍ ໄອນີ້. ໂດຍ. ເຄີຍໄອມາແລ້ວເດືອນໜຶ່ງ ຂ້ອຍກໍໄດ້. ໂອ້ ໂພດໂພ ຄັນຄໍຢູ່ ກິນຢາກະບັນເທົາ. ໂດຍ. ຕື່ນເຊົ້າມາໄອຄືເກົ່າ. ໂອ້ຍເນາະ ໄຫວພຸ້ນ ແຕ່ລະຄົນກໍຊົງດຽວກັນເບິດ ພີ່ນ້ອງເອີຍເນາະ. ໂດຍ. ສະບາຍດີເດີ ສະບາຍດີ ສະບາຍດີທາງນີ້ ໄຂ້ເບິດສູ່ຄົນອີ່ຫຼີນີ້ ພີ່ນ້ອງເນາະ. ໄຂ້ໝົດ. ໂອ້ຍ ໂພດໂພ ໄຂ້ຕິດນຳກັນຫັ້ນແຫຼະ ບໍ່ໄດ້ໄປທາງໃດດອກ ໄຂ້ກໍໄດ້. ເຈັບໄຂ້ນີ້. ໂອ້ຍ ວົນວຽນ ວົນວຽນ. ໂອ້ໂຫ ຝົນມາແລ້ວ ພີ່ນ້ອງເອີຍເນາະ. ໂດຍ. ຍິບຍັບຍິບຍັບມາແລ້ວ ພີ່ນ້ອງເອີຍ ຄະນອງຟ້າຄະນອງຝົນມາແລ້ວບາດນີ້. ດຽວກໍຊິຂຶ້ນໄປເບິ່ງທາງເທິງກ່ອນ ພີ່ນ້ອງເນາະ ວ່າເພິ່ນເຮັດຮອດຂັ້ນໃດແລ້ວລະບໍ່ ຫຼືວ່າຈັ່ງໃດເນາະ. ຕູ້ລາວກໍຍັງໄອຢູ່ ແຕ່ວ່າໄຂ້ນີ້ ເຈັບຫົວນີ້ເຊົາແລ້ວ ເຈັບນີ້ກະເຊົາເປັນທີ່ຮຽບຮ້ອຍເນາະ. ໄປຊະພີ່ນ້ອງ ດຽວຂຶ້ນໄປເບິ່ງຂ້າງເທິງກັນເລີຍ ພີ່ນ້ອງເນາະ. ຝົນກໍເລີ່ມມາແຮງແລ້ວບາດນີ້ ໂອ້ ຝົນຕົກແລ້ວ. ອໍ ໂຕດັງອາກໆມາແລ້ວບາດນີ້ ພີ່ນ້ອງເອີຍ. ເອົາ ຫາຢູ່ຮົ່ມເດີບາດນີ້. ອໍ ພຸ້ນ ພີ່ນ້ອງ ບັນໄດເນາະ ກຳລັງກໍ່ ພຸ້ນ ກຳລັງຊິເທບາດນີ້ ພີ່ນ້ອງເອີຍ. ພຸ້ນ ທາງຊ່າງລາວກຳລັງເຮັດປະຕູປະຕ້ຽວເນາະ. ໂອ້ ເບິ່ງກ່ອນ ພີ່ນ້ອງເອີຍ ຂຶ້ນໄປເບິ່ງກ່ອນ ເປັນຈັ່ງໃດ. ໂອ້ ພໍດີຝົນຕົກເລີຍ. ໂອ້ ແລ້ວເປັນທີ່ຮຽບຮ້ອຍເນາະ ປະຕູໃນນີ້ກໍໄດ້. ສະບາຍດີເດີຊ່າງແຫຼເດີ. ໂອ້ ສະບາຍດີເບິດທຸກຄົນ. ໂອ້ ແລ້ວ ແລ້ວຮຽບຮ້ອຍບໍ່ນີ້? ໂອ້ ອັນນ່າສີຫຍັງ ສີຢວງບໍ່? ສີຫຍັງມັນ? ຕົວລັອກມັນ. ອໍ ລັອກ ຕົວລັອກມັນ. ຕົວລັອກຂອງລຸງນີ້. ໂອ້ ໂດຍ. ອໍ ໂຕ ຝົນແຮງພີ່ນ້ອງເອີຍ ບາດນີ້. ໂອ້ ມາແລ້ວ. ໂອ້ ມາດ້ວຍຂະນອງຟ້າຂະນອງຝົນພີ່ນ້ອງເອີຍ ບ່າວນ້ອຍນີ້ກໍໄດ້. ອໍ ເຫຼືອແຕ່ບັນໄດບໍ່ຊ່າງບາດນີ້? ບັນໄດຄັບ. ໂອ້ ສີ ທາສີ ທາສີເນາະ. ໂອ້ ທາສີນີ້ມື້ອື່ນບໍ່ ຫຼືມື້ນີ້ຊິທາ? ມື້ອື່ນ ມື້ອື່ນເນາະ. ແມ່ນ ມື້ນີ້ກໍເປັນເວລາຢູ່ 3 ໂມງພີ່ນ້ອງເອີຍ ຕອນນີ້. 3 ໂມງ ຫຼືວ່າເຮັດອັນບັນໄດກ່ອນເນາະ. ແມ່ນ ໂດຍ ໂດຍ ໂດຍ. ໂອ້ ເຮັດບັນໄດກ່ອນພີ່ນ້ອງເອີຍ ເພາະວ່າຕອນນີ້ກຳລັງມາປູນເນາະ ຝົນກໍຕົກຮຳພໍດີ. ບໍ່ໄດ້ປຽບ ໄດ້ ບໍ່ໄດ້ປຽບ. ໂອ້ ນີ້ເຊົາແລ້ວ ເຊົາແລ້ວ ເຊົາແລ້ວພີ່ນ້ອງເອີຍ. ມີແຕ່ເຮັດບັນໄດຕໍ່ກ່ອນ. ບໍ່ໄດ້ປຽບ ໄດ້ມັນຢູ່ໝົດ. ໂອ້ ບໍ່ໄດ້ປຽບ ໄດ້ໝົດເລີຍ. ແມ່ນໆ ອັນນີ້ຄັ້ງນີ້ກໍດີເນາະ ຢ່າມັນດອກເນາະ ບັນໄດເນາະ. ຝົນຕົກຮຳນີ້ດອກຫັກໄວ. ໂອ້ ຄືວ່າມີຄຸນນະພາບແລ້ວບາດນີ້ ບັນໄດກໍໄດ້ ສຸດຍອດແລ້ວ. ບໍ່ພະລາດ ຂຶ້ນກໍບໍ່ພະລາດ ມັນບໍ່ເປັນເທົາ ປະມານນີ້ແຫຼະພີ່ນ້ອງເອີຍ. ກະວ່າເຮັດຕອນແລງເລີຍນີ້ບໍ່ຊ່າງນີ້ ອັນນີ້ນະ. ໂອ້ ເຮັດບັນໄດແລ້ວເລີຍ. ມື້ອື່ນນີ້ເກັບສີພີ່ນ້ອງເອີຍ ເກັບສີມື້ອື່ນນີ້ທາ ຮອບໆລູກຕິ່ງບໍ່ ຫຼືວ່າຂອບໃດກໍແລ້ວແຕ່ທາງຊ່າງເພິ່ນວາງແຜນພີ່ນ້ອງເນາະ ມື້ອື່ນນີ້ແຫຼະ. ອໍ ນີ້ປ່ອງຢ້ຽມແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໂທ້ ມາບາດນີ້ແລ້ວຮຽບຮ້ອຍພີ່ນ້ອງເນາະ. ປະຕູພີ່ນ້ອງເອີຍ ເບິ່ງ ໂອ້ ປະຕູອັດທາງໃນກໍດີໄປໜ້ອຍໜຶ່ງເນາະ ອັດທາງໃນກໍຄັກໄປໜ້ອຍໜຶ່ງເດ້. ໂອ້ ເປະເລີຍພີ່ນ້ອງເອີຍເນາະ ຄັກຂະໜາດ ຂັງເຈົ້າຂອງໄວ້. ເອົ້າ ໄດ້ເລື່ອງລະບາດນີ້ພີ່ນ້ອງເອີຍ. ໂອ້ ລົມແຮງເລີຍບາດນີ້. ໂອ້ ໄດ້ຊົມວິວພີ່ນ້ອງເນາະ ເປີດອັນປ່ອງຢ້ຽມມາ ໂພດຄັກອີ່ຫຼີນີ້ເນາະ ໄດ້ຊົມວິວທຳມະຊາດພີ່ນ້ອງເອີຍ. ພູຜາປ່າໄມ້ ເຄື່ອງປູກຂອງຝັງພີ່ນ້ອງເອີຍເນາະ. ຂອງຝັງ ບໍ່ວ່າຊິເປັນມັນ ຕົ້ນກ້ວຍ ຜູ້ທາງຊາວບ້ານເພິ່ນປູກພີ່ນ້ອງເນາະ. ດຽວບ່າວນ້ອຍຊິຊູມເບິ່ງພີ່ນ້ອງເນາະ. ພີ່ນ້ອງເອີຍ ໂອ້ ຄັກເລີຍ ສວນກ້ວຍເພິ່ນ ສວນອາຕູ້ເພິ່ນ. ມື້ໜ້າຍ່າງມາ ຈັກມາທາງໃດຜູ້ ສົງໄສມາທາງພຸ້ນແຫຼະພີ່ນ້ອງເອີຍເນາະ. ພູຜາປ່າໄມ້ພີ່ນ້ອງເອີຍ ທຳມະຊາດຂະໜາດເລີຍເນາະ. ຕົ້ນໄມ້ຕົ້ນຕອກ ໂອ້ ພີ່ນ້ອງເອີຍ ຕື່ນເຊົ້າມາເນາະ ເບິ່ງຊົມບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ຕອນແລງ ວິວທຳມະຊາດ. ໃນທີ່ສຸດກະຂັ້ນຕອນສຸດທ້າຍພີ່ນ້ອງເນາະ ເປີດປະຕູແລ້ວກໍໄດ້ບັນ. ທາງຊ່າງລະລົງມືແລ້ວພີ່ນ້ອງເນາະ ບາດນີ້ລົງມືເຮັດບັນໄດພີ່ນ້ອງເອີຍ ບາດນີ້. ໂອ້ ຂຶ້ນເຮືອນເນາະ ເຄີຍບໍ່? ທາງຊ່າງເຮົາຂຶ້ນມື້ໃດກໍໄດ້ບໍ່? ຖ້າວ່າຂຶ້ນເຮືອນນີ້ ຫຼືວ່າຈັ່ງໃດ? ເຄີຍ ກ່ຽວກັບບາງຄົນນະ ເລືອກເຊື່ອແຕ່ບາງຄົນເນາະ ແມ່ນ ທາງບ້ານ ບາງຄົນກໍຫາມື້ຫາຍາມ ບາງຄົນກໍຫາຍາມ ບໍ່ຕິມື້ ບາງຄົນກໍເນາະ ຂຶ້ນໄດ້ເບິດມື້ໃດກໍ ຂຶ້ນໄດ້ເບິດ ບໍ່ກ່ຽວ. ໂອ້ ແຕ່ວ່າຊ່າງນີ້ເຄີຍບໍ່ຖື ບໍ່ເຄີຍຖືບໍ່? ຂຶ້ນມື້ໃດກໍໄດ້ບໍ່ຊ່າງ? ຖືແລ້ວ ຖືບໍ່? ແມ່ນ ອໍ ມື້ລະວັນຂ້າງແນ່ ຢາກຂຶ້ນເຮືອນ. ອໍ ແຕ່ວ່າເຮືອນຕູ້ເພິ່ນນີ້ຂຶ້ນມື້ໃດກໍໄດ້ເນາະ? ໄດ້ ເພິ່ນກໍບໍ່ກ່ຽວ ບໍ່ຍອມ ບໍ່ມີຫຍັງເລີຍ ໃສ່ໃນເສົາກາງເສົາຫຍັງແມ່ນບໍ່? ອໍ ເສົາເອກເສົາຫຍັງກໍບໍ່ໄດ້ມັດ ເອົາມັດໃສ່ບໍ່ ໄມ້ຍໍໄມ້ຫຍັງ ມີແຕ່ຍໍເລີຍເນາະ. ຍໍ ບໍ່ກ່ຽວ ຍໍເລີຍ ບໍ່ກ່ຽວ ເພິ່ນ ບໍ່ກ່ຽວ. ໂອ້ ສະບາຍເລີຍ. ແມ່ນ ເພາະວ່າທາງຊີວິດພໍ່ຕູ້ເພິ່ນກໍບໍ່ໄດ້ມີຫຍັງມາກມາຍເນາະ. ແມ່ນ ລາວກໍບໍ່ໄດ້ຖືຫຍັງມາກມາຍ. ພະເຢຊູກໍບໍ່ໄດ້ຖື. ອໍ ຮີດເຮົາ ພະເປັນນີ້ຂອງເຮົາກໍບໍ່ໄດ້ຖື. ຢູ່ສະບາຍເລີຍ ຢູ່ສະບາຍ. ເຈັບເປັນ ມີເງິນຄຳ ມີແຕ່ໄປໂຮງໝໍ. ໂອ້ ເທົ່ານັ້ນ ບໍ່ໄດ້ຄິດຜີນີ້ຜີນັ້ນມາເຮັດ ບໍ່ໄດ້ຄິດເລີຍ. ແມ່ນ ກໍດີຄືກັນ ດີໄປໃນນັ້ນເນາະ. ແມ່ນ ໃນທີ່ສຸດພີ່ນ້ອງເນາະ ເຮືອນພໍ່ຕູ້ 7 ປີ ກໍມາຮອດມາເຖິງວັນລໍຄອຍອີກສອງມື້ພີ່ນ້ອງເອີຍ. ກໍຄືອີກສອງມື້ເນາະພີ່ນ້ອງ ທາງທີມງານເຮົາກໍຈະຈັດແຈງ ບໍ່ວ່າຊິເປັນທາງບ່າວລາວ ບ່າວຊຽງເນາະພີ່ນ້ອງ ເບິດທີມງານແຫຼະ ກະມາຮ່ວມໄມ້ຮ່ວມມື ມາຍິນດີ ມາຂຶ້ນເຮືອນບ້ານພໍ່ຕູ້ອາເດຍເນາະພີ່ນ້ອງ. ທາງອາຈານລາວເຮົາໄດ້ແຈ້ງໄປແລ້ວເນາະພີ່ນ້ອງ ອີກສອງມື້ພີ່ນ້ອງ ວັນຄານເນາະ. ລົງມາລຸ່ມພີ່ນ້ອງ ບາດນີ້ຂັ້ນຕອນກອຍ ໂອ້ ບໍ່ຄືກັນດອກ ກອຍປູນນີ້ກະ ບາງຄົນກອຍເປັນໃຈກາງແບບຊີ້ ແລ້ວແຕ່ເທັກນິກໃຜລາວພີ່ນ້ອງເອີຍ ການເຮັດເຮືອນເຮັດຢູ່ນີ້ກໍໄດ້ ແລ້ວແຕ່ຜູ້ຖະໜັດ ຊ່າງຖະໜັດ. ກອຍຕົງກາງເລີຍ. ບໍ່ຫຼາຍ ກອຍຢູ່ນີ້ຫັ້ນ. ມັນຈະບໍ່ເຈື່ອນໄປໃສເນາະ ບໍ່ເຈື່ອນໄປໃສ. ໂອ້ ຄັກໄດ໋ ສູດນີ້ກໍໄດ້ ດຽວຊິໄປນຳໃຊ້ລອງເບິ່ງ ຄັກໆໆ. ຄັນເຮົາໃສ່ຫຼາຍແຫຼະ ກວດເບິ່ງຫັ້ນ. ອໍ ມັນຊິເຈື່ອນມາພີ້ເນາະ ກອຍເທື່ອລະໜ້ອຍ ດຽວມັນຊິແຂງກ່ອນເນາະຊ່າງ. ໂອເຄ ບາດນີ້ກ່ອນ ບາດນີ້ ຮຶບ ໃສ່ເລີຍ. ເອົາ ພີ່ນ້ອງເອີຍ ປູນລົງສູ່ພື້ນບັນໄດປະຕູແລ້ວ ພີ່ນ້ອງເອີຍ ບາດນີ້ ຈົວ ລົມແຮງອີ່ຫຼີເລີຍ ໂອ້ ດັງໂກກມາ ລົມແຮງອີ່ຫຼີ. ພີ່ນ້ອງ ເຕັມແລ້ວ ຂັ້ນຕອນທີ່ໜຶ່ງ ພີ່ນ້ອງເນາະ ກໍບໍ່ໄດ້ຍາກປານໃດ ພີ່ນ້ອງ ຕັກໃສ່ ຕັກໃສ່ແປັບດຽວ ທາງຊ່າງທຳການ ເປັນຫຍັງໄງ ມີແຕ່ກວດບາດນີ້ເນາະ. ເອົາ ພີ່ນ້ອງ ປະສົມຕໍ່ໃສ່ຂັ້ນທີສອງ ພີ່ນ້ອງເນາະ ບາດນີ້ເນາະ. ລົງມາແລ້ວ ພີ່ນ້ອງ ຂັ້ນຕອນທີສອງ. ໂອ້ ທາສີຢູ່ເທິງ ພີ່ນ້ອງ ກິນສີຕວດໆເລີຍລົງມາ ຄິວສີຢູ່ເທິງ. ສົງໄສທາປະຕູເນາະ. ພີ່ນ້ອງ ບາດນີ້ຂັ້ນຕອນປັດບາດນີ້ເນາະ. ສ້ອມແຊມໃສ່ນຳເນາະ ບ່ອນຫຼຸບບ່ອນໃດໂນນ. ປັດແລ້ວ ສອງບາດນີ້. ຖ້າແມ່ນໃສ່ຂີ້ດິນຫຼາຍນີ້ ມັນຈະເຮັດໃຫ້ພື້ນບາງ ແລ້ວກໍເຮັດແຕກໄວ ແມ່ນບໍ່ຊ່າງ? ຖ້າເຮົາໃສ່ຂີ້ດິນຫຼາຍນີ້ ມັນຊິແຕກຢູ່ບໍ່? ແຕກເລີຍເນາະ. ແຕກ ເຮັດໜາໆ. ອໍ ເຮັດໜາໆ. ຖ້າວ່າໃສ່ແຕ່ປູນຫຼາຍກໍເປືອງເນາະ. ແມ່ນ ໃສ່ພໍດີເໝາະສົມສ່ຳກັນພີ່ນ້ອງເອີຍເນາະ. ຊອບຄອບຢູ່. ຍັງຫຼາຍເນາະ ບໍ່ທອກຢູ່. ອໍ ຍັງຫຼາຍຢູ່ ກໍໃສ່ ຕໍ່ນັ້ນເດ້ ໃຫ້ມັນສົມສ່ວນ. ຖ້າວ່າໃສ່ຂີ້ດິນຊາຍຫຼາຍເກີນກໍ ອັນມັນແຕກ ມັນບາງ. ບວກໃໝ່. ໜ້ອຍບາດ ຂັ້ນຕອນທຳບັນໄດແລ້ວພີ່ນ້ອງເອີຍ. ເນາະພີ່ນ້ອງ ຕອນນີ້ທາງຕູ້ລາວກໍມານັ່ງຢູ່ພີ້ແຫຼະ ຊົມບັນຍາກາດ ສູບບັນຍາກາດທຳມະຊາດພີ່ນ້ອງເນາະ ເບິ່ງເຮືອນເບິ່ງຊານ ຄອຍເບິ່ງທາງນີ້ແຫຼະເນາະ. ຕໍ່ພີ່ນ້ອງເອີຍ ທາງຕູ້ລາວກໍໄດ້ອີກສອງມື້ເນາະ. ໂດຍ. ຂຶ້ນເຮືອນ ເພາະວ່າມື້ນີ້ອາດຊິແລ້ວຢູ່ບັນໄດ. ໂດຍ. ມື້ອື່ນກໍອາດຊິແລ້ວນີ້ທາສີ. ໂດຍ. ມື້ອື່ນທາສີແລ້ວ ບາດນີ້ມື້ຮື ໂດຍ ຕຽມຂຶ້ນບ້ານເນາະ. ໂດຍ. ຄືຕູ້ນີ້ບໍ່ໄດ້ຖືສາສະໜາຫຍັງບໍ່? ຂຶ້ນມື້ໃດກໍໄດ້ບໍ່? ໂດຍ. ເຈົ້ານະ ບໍ່ມີ ບໍ່ມີຫຍັງບໍ່? ໂດຍ ບໍ່ມີຫຍັງ. ອໍ ກໍແຕ່ປົກເຮືອນອັນນັ້ນກໍມັດແຂນອັນນັ້ນເດ້ ໄມ້ ໄມ້ ໂດຍ ໄມ້ເປັນຫຍັງ? ໄມ້ແຂນ ເອົາຕອກກ້ວຍຕົວໜຶ່ງ. ເອົາຫວາຍຕົວໜຶ່ງ. ເຮົາບໍ່ມີເລີຍ. ແນວປົກແຂນນີ້ລະບໍ່ໄດ້. ຄືຕອນຍໍຂຶ້ນເຮືອນນີ້ ເຈົ້າມີຫຍັງແດ່ມັດໃສ່ຕົ້ນເສົາເຈົ້າ? ໃບຄູນ ໃບແຄນ ໃບຍໍມີບໍ່? ບໍ່ມີ. ບໍ່ມີ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຈຳເປັນຫຼາຍກໍໄດ້. ໂດຍ. ຖ້າວ່າບໍ່ຖື ກໍຄືແຕ່ຄົກແຕ່ເຄົ້າເຈົ້າກໍບໍ່ເຄີຍບໍ່ ໃສ່ຄົກ ເຄີຍຢູ່ບໍ່ ໃສ່ຢູ່ບໍ່? ບໍ່ມີ. ບໍ່ມີເນາະ. ໂດຍ. ບໍ່ເປັນຫຍັງ ແລ້ວແຕ່ເນາະ ມື້ຍາມຄືກັນ ວ່າບໍ່ຈຳເປັນຕ້ອງວ່າຮີດຄອງປະເພນີມາກມາຍເນາະ. ໂດຍ. ຂຶ້ນແບບລຽບງ່າຍເລີຍເນາະຕູ້ເນາະ. ໂດຍ. ຂຶ້ນແນວໃດກໍໄດ້ ຖືວ່າໄດ້ເຮືອນສ່ຳນີ້ກໍຖືວ່າບຸນຫຼາຍແລ້ວເນາະ. ໂດຍ. ເຄີຍຄິດເຄີຍຝັນຢູ່ບໍ່ວ່າ ໂອ້ຍ ໄດ້ເຮືອນ ມີຄົນຊິມາຊ່ອຍຈັ່ງຊີ້ຈັ່ງຊີ້ ບໍ່ມີ ບໍ່ໄດ້ຄິດເລີຍເນາະ. ບໍ່ໄດ້ຄິດເລີຍ. ຄິດບໍ່ຊອດເລີຍ. ໂດຍ. ມີແຕ່ ເຮົາຈະຄິດເອງ ໄດ້ເຮືອນຊ່ຳນີ້ແລ້ວ ເຮົານອນແວັດຊາດ ຕາຍດີກວ່າແລ້ວ. ເຮົາບໍ່ໄດ້ຄິດເອງ ໂອ້ຍ ດັ່ງຢາກໄດ້ເຮືອນ ໄດ້ເຮືອນແປນ ເຮົາ ຄິດບໍ່ຊອດເລີຍວ່າຊິໄດ້ເຮືອນຊ່ຳນີ້ເນາະ. ບໍ່ຢາກເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ເອົ້າ ຍິນດີ ຍິນດີ. ນັ້ນນະ ບຸນຈອມຮອດມາເຖິງແລ້ວ. ໂດຍ. ຈອມມາຈອດມາເຖິງ. ອັນນີ້ກໍລູກຄິດດູໆ ຊ່ອຍນຳເຮົາທຸກເຮົາຍາກແຕ່ກີ້ແຕ່ເກົ່ານີ້. ໂອ້ ເຮົາສາທຸ. ພຸ້ນ ໂດຍ ໂມເຫັນພຸ້ນ. ອໍ ຄົນໄດ້ເງິນໄດ້ຄຳ ເດືອນກວ່າເຮົາອີກ ເຮັດບຸນເຮົານີ້ ເຮົາທຸກເຮົາຍາກ ໄດ້ລູກໄດ້ເຕົ້າ ມ່ວນ ເຮັດວຽກເຮັດງານ ຢ່າເຈັບບໍ່ໄດ້ ເຈັບບໍ່ໄດ້ໄຂ້ ບໍ່ໄດ້ໃຫ້ໄຂ້ ບໍ່ໄດ້ໃຫ້ຢູ່ ຫາຄືນຫາຄຳມັນລວຍກວ່ານັ້ນອີກ. ໂດຍ. ເຮົາ ແບບເຮົານີ້ເບິ່ງແຕ່ໂມແຕ່ຢູ່ບ້ານນີ້ ໂອ້ໂຫ ເຮືອນເຈົ້າງາມບໍ່ງາມ. ຄືເຈົ້າເຮັດນີ້ແຫຼະ ເຮັດແບບເຮົາເຮັດນີ້ ນອນ ຢາກໄດ້ງາມ ດັ່ງງາມແຕ່ຊ່າງ ເງິນກໍບໍ່ມີ ເບິ່ງແຕ່ໂມນີ້ແລ້ວ. ຈັ່ງໃດກໍສູ້ໆນີ້ແຫຼະ ເພາະວ່າເຮືອນຊານບ້ານຊ່ອງກໍແລ້ວແລ້ວບາດນີ້ເນາະ. ໂດຍ. ມັນເຈົ້າຢູ່ໃສ? ພຸ້ນ ຢູ່ພຸ້ນ. ໂອ້ 4 ໂມງປາຍ ໄປເລາະບໍ່? ໂອ້ ໄກບໍ່? ບໍ່ໄດ້ໄກດອກ ແຕ່ຫຼັກປາຍແລ້ວ. ໂອ້ ຫຼັກປາຍເນາະ. ໂດຍ. ອັນນີ້ໄປເບິ່ງ. ໂດຍ ອັນນີ້ເປັນມັນຂອງພີ່ນ້ອງເຈົ້າບໍ່ ອັນນີ້? ໂດຍ ດິນພີ່ນ້ອງເຈົ້າບໍ່? ໂອ້ ຖືວ່າບ່ອນດິນທີ່ເຈົ້າປູກນະເປັນດິນພີ່ນ້ອງເນາະ. ໂດຍ. ຊິມາ ຊິນ້ອງ ຊິມື້ນີ້ນະ. ເພິ່ນຢູ່ນຳກັນນີ້ ເອື້ອຍນ້ອງ. ຄັນບໍ່ມີ ຢູ່ນຳກັນນີ້ ຄົນທຸກຄົນຍາກນີ້ ໂອ້. ແມ່ນລະ ແມ່ນລະ ເຮືອນຊານກໍບໍ່ໄດ້ຂຶ້ນ. ເອົ້າ ເພິ່ນທຸກ. ຈັ່ງໃດກໍຂໍຂອບບຸນຂອບຄຸນເນາະ ໂດຍ ທາງອັນກຳລັງໃຈຫຼາຍໆຄົນເພິ່ນເນາະ ບໍ່ວ່າຊິເປັນ FC ໂດຍ ຜູ້ໃຫຍ່ໃຈດີ ທີມງານເບິດສູ່ຄູ່ສູ່ຄົນເນາະ. ໂດຍ ມາໃຫ້ກຳລັງໃຈພໍ່ຕູ້ເຮັດສ້າງບ້ານໃຫ້ຕູ້. ໂດຍ ຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີຫຼາຍໆ ພີ່ນ້ອງເນາະ ສົມທົບກັນມາຫຼາຍຜູ້ຫຼາຍຄົນ. ເກັບຄົນລະເລັກຄົນລະໜ້ອຍ ຄົນລະໄມ້ຄົນລະມື ຊ່ອຍພໍ່ຕູ້ເພິ່ນ ພີ່ນ້ອງເນາະ. ໂດຍ ທາງບ່າວນ້ອຍ ແລ້ວກະທີມງານກະດີໃຈຫຼາຍທີ່ພໍ່ຕູ້ ໂດຍ ໄດ້ເຮືອນຢູ່ບ່ອນເຊົາ ເປັນດິນຂອງເຈົ້າຂອງແລ້ວເນາະ. ບາດນີ້ກະມີແຕ່ວ່າຫາຢູ່ຫາກິນແລ້ວບາດນີ້. ໂດຍ ຫາກິນດຸໝັ່ນເດີບາດນີ້ ພາລູກພາຫຼານຫາກິນເນາະ ພີ່ນ້ອງ. ກະຖ້າສົມມຸດວ່າທີມງານບໍ່ໄດ້ເຂົ້າມານີ້ເນາະ ໂດຍ ກະມີແຕ່ຝາກເນື້ອຝາກຕົວໃຫ້ທາງພໍ່ຕູ້ກັບລູກໆຫຼານໆຫັ້ນແຫຼະ ໂດຍ ເຂັ້ມແຂງໄວ້ ໂດຍ ຫາຢູ່ຫາກິນ ແລ້ວກະຢາກບອກພໍ່ຕູ້ໄວ້ວ່າ ທາງທີມງານນີ້ຊ່ອຍໄດ້ແຕ່ເບື້ອງຕົ້ນເນາະ. ໂດຍ ຜູ້ໃຫຍ່ໃຈດີກໍຊ່ອຍເຈົ້າໄດ້ແຕ່ເບື້ອງຕົ້ນເດີພໍ່ເດີ. ໂດຍ ເຮັດເຮືອນເຮັດຊານໃຫ້ແລ້ວ ໂດຍ ເຮົາກໍບໍ່ໄດ້ ຕໍ່ໄປເຮົາກໍຊິບໍ່ໄດ້ຄອງວາດສະໜາ ຫຼືວ່າຜູ້ໃດມາຊ່ອຍແລ້ວ ບາດມີແຕ່ວ່າຢືນໂດຍລຳແຂ້ງລຳຂາໂຕເອງເດີພໍ່ເດີ. ໂດຍ ອັນນີ້ຄືວ່າທາງຜູ້ໃຫຍ່ໃຈດີເພິ່ນນີ້ມີແຕ່ປູທາງໃຫ້ເຈົ້າແລ້ວ. ໂດຍ ເຮັດເຮືອນເຮັດຊານໃຫ້ແລ້ວ ເຂົ້າໃຈວ່າຕໍ່ໄປຄືຊິບໍ່ມີໃຜມາຊ່ອຍເຮົາປະມານນີ້. ໂດຍ ຖ້າວ່າມາກໍມາຢ້ຽມມາຢາມຊື່ໆ ແບບວ່າຂອງກິນຂອງເກັບເລັກໆນ້ອຍໆ ບາດນີ້ຄືຊິວ່າໃຫ້ພໍ່ຕູ້ສູ້ຊີວິດເອງແລ້ວບາດນີ້ເນາະ. ໂດຍ ເຂັ້ມແຂງເດີພໍ່ຕູ້ເດີ. ໂດຍ ພາລູກພາເຕົ້າຫາຢູ່ຫາກິນແລ້ວບາດນີ້. ໂດຍ ມີແຕ່ແນວນັ້ນ ຢາກຝາກໃຫ້ທາງພໍ່ຕູ້ເຂົ້າໃຈເນາະ. ໂດຍ ບາດນີ້ທາງທີມງານກະ ເອົ້າ ບັດມີເວລາກະຊິມາຫາຄືເກົ່າຫັ້ນແຫຼະ. ໂດຍ ແຕ່ວ່າບໍ່ເຖິງຂັ້ນວ່າຊ່ອຍຫຼາຍສິ່ງຫຼາຍຢ່າງ. ໂດຍ ກະຄືທາງຜູ້ໃຫຍ່ໃຈດີເພິ່ນເຫັນ ໂດຍ ເຈົ້ານີ້ບໍ່ມີເຮືອນບໍ່ມີຊານ ບໍ່ມີດິນຢູ່ຫັ້ນເດ້. ໂດຍ ເພິ່ນກະຄິດອີ່ດູສົງສານ. ໂດຍ ກະເລີຍວ່າປູທາງໃຫ້ເຈົ້າ ປຸກເຮືອນໃຫ້ເຈົ້າ. ໂດຍ ສ່ຳນີ້ຖືວ່າ ໂອ້ ມີບຸນວາສະໜາຫຼາຍແລ້ວເນາະ. ໂດຍ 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 ແລ້ວກໍຂໍຂອບໃຈ ຂອບຄຸນເພິ່ນຫຼາຍໆ. ທີ່ດິນຢູ່ກໍບໍ່ມີນີ້. ຕັ້ງເຮືອນນີ້ກໍບໍ່ມີ. ໂອ້ ແຕ່ກີ້ແຕ່ເກົ່ານີ້ເຮົາທຸກ ແຕ່ທຸກແຕ່ກ່ອນນີ້ ແຕ່ຊ່ຳເກີດມາຊ່ຳນີ້ກໍບໍ່ມີເຮືອນໃໝ່. ເຮືອນແປ້ນກໍບໍ່ເຫັນຊ່ຳນະ. ພໍ່ແມ່ກໍຕາຍປະເນາະ. ພໍ່ແມ່ກໍຕາຍປະ ກໍບໍ່ເຫັນເລີຍ ແຕ່ເຮັດເຮືອນແຕ່ຕອບນີ້ຮະ. ໄປຕັດພຸ້ນຢູ່ປ່າພຸ້ນ ຂຶ້ນພູ. ໂອ້ ໂອ້ຍ ພໍແຮງ. ເອົາເຊືອກອັນນັ້ນນະ ເຊືອກໄມ້ບົກນະ ມັດ ມັດ ມັດແລ້ວ ຕະປູກໍບໍ່ມີເລີຍ. ຊິມືໃນນີ້ກໍຊິມືຕະໄມ້ນີ້ ລູກໄມ້ນີ້ ໂອ້ ແກ່ກິນແກ່ຢູ່ໄດ້. ບໍ່ຕູ້ ອັນແມ່ກັບພໍ່ເຈົ້າຢູ່ແຕ່ກີ້ ຢູ່ເປັນດິນເຈົ້າຂອງ ຫຼືວ່າເປັນເຮືອນຂອງຜູ້ອື່ນ ດິນເປັນຂອງຜູ້ອື່ນ ຫຼືວ່າຈັ່ງໃດ? ເປັນດິນຂອງ ແຕ່ກີ້ ແມ່ນ ແຕ່ກີ້ ໂອ້ຍ ບ້ານແຕ່ກີ້ ພຸ້ນຢູ່ບ້ານແກ້ງພຸ້ນ. ບ້ານແກ້ງ ຄົນລາວລຸ່ມ. ໂອ້ ພໍ່ແມ່ຫັ້ນໃດ? ໂດຍ ເຈົ້າກໍຢູ່ພຸ້ນບໍ່ແຕ່ກີ້ກະ? ໂດຍ ແລ້ວບັດນີ້ດິນດອນຕອນຫຍ້າໄປໃສບັດນີ້? ໝູເອົາໝົດ. ໂອ້ ຕາຍ. ພໍ່ແມ່ເພິ່ນຢູ່ດິນໃຜຊະ? ເພິ່ນຢູ່ດິນໃຜ? ດິນບ້ານແກ້ງນີ້ແຫຼະ. ມັນເປັນດິນຂອງພໍ່ແມ່ເຈົ້າບໍ່ ຫຼືວ່າດິນຂອງຍາດຕິພີ່ນ້ອງພໍ່ແມ່ເຈົ້າ? ນີ້ບໍ່ມີ. ບໍ່ມີ. ບໍ່ມີເລີຍ. ຢູ່ຄືກັນນີ້ບໍ່? ໂດຍ. ຢູ່ແບບເຈົ້ານີ້ບໍ່? ຢູ່ແບບເຮົານີ້ບໍ່ມີເລີຍ. ບໍ່ມີດິນເລີຍ. ບໍ່ມີດິນເລີຍ. ກໍເລີຍວ່າເຈົ້າ ໝູ່ຢູ່ແຕ່ເກົ່າກໍຢາກໝູ່ທາງໄປປູກມັນ ປູກກ້ວຍ. ອັນນີ້ກໍດິນເຮົາເດີ ນີ້ເຮົາເຮັດນີ້ ໂອ້ ກ້ວຍເຮົາເດີ ແບບນັ້ນ. ໂອ້ ມີແຕ່ໝາຍໄວ້ຊື່ໆ ບໍ່ໄດ້ມີຕາດິນ ບໍ່ໄດ້ມີໃບຕາດິນເນາະ. ໂດຍ. ສະແດງວ່າເປັນດິນລັດເບິດ. ໂດຍ. ບໍ່ແມ່ນດິນເຈົ້າຂອງເນາະ. ໂດຍ ນັ້ນ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ. ອໍ ກໍເລີຍວ່າເປັນເຊື້ອສາຍມາແບບຊີ້ເລີຍ ບໍ່ມີດິນບໍ່ມີເຮືອນເນາະ. ໂອ້ຍ ບໍ່ມີ ບໍ່ມີ ອັນນີ້ ຂອງເຈົ້າຂອງ ບ້ານນີ້ໄມ້ຢູ່. ເຮົາເມືອແຕ່ພຸ້ນ ເຮົາໄມ້ຢູ່. ຄົນເຈົ້າບໍ່ຮູ້ຈັກເຮົາ. ປະມານນີ້ນະ. ໄປກັບເຮົາ ເຮົາໄປບອກໂລດ. ອັນນັ້ນນະ ເຈົ້າຮູ້ບໍ່? ໂດຍ. ບ້ານດົງ. ບ້ານດົງເນາະ. ເກົ່າແຕ່ດົນແລ້ວ ກໍເກົ່າໃໝ່ທາງນີ້ ເກົ່າແຕ່ດົນທາງນີ້. ທາງຂວານະ? ເດີ ທາງຂວາ. ອໍ ເຫັນແລ້ວ ເຫັນຢູ່ ເຫັນຢູ່ຂວານະ. ແມ່ນ ເບິ່ນຊາຍໆເດ້ ຄົນຫວຽດດຶງໄປ. ໂອ້ ເປັນສາຍຫັ້ນບໍ່? ເປັນສາຍ. ຂົວອູ່ເຈົ້າ. ຂົວອູ່ເນາະ. ຂົວອູ່. ແຕ່ເກົ່າ ແຕ່ຊຶກແຕ່ເຊື້ອນັ້ນ. ໂອ້ ດົນອີ່ຫຼີຊະເນາະ. ອັນນັ້ນ. ນ້ອຍໃຫຍ່ຊ່ຳນີ້ ເຮົາມາຍັງເຮົາເຮັດ. ໂອ້. ຢູ່ສະໂປນນັ້ນ ບ່ອນຢູ່ທາງລົດໄປຍັງລຳໜຶ່ງ. ໂອ້ ຂົວຫາມີສອງ. ໂດຍ ມີສອງ. ຂົວໃໝ່ຄູ່ມື້ນີ້ຫາກະເຮັດຫວ່າງຈັກປີແລ້ວ? ຫວ່າງໃໝ່ໆນີ້ບໍ່? ທາງໃໝ່ໆນີ້. ຂົວເກົ່ານະເຫຼືອເສົາໜຶ່ງຕອນນັ້ນເນາະ. ແຕ່ປີ 2013 ມັນໂມເຮັດໃໝ່. ອໍ. 2013 ມາກໍແລ້ວຂົວນີ້ເນາະ. ໂດຍ. ແຕ່ວ່າຂົວເກົ່ານະ ໂອ້ ຂົວເກົ່ານີ້ ບັດນີ້ນີ້ຍັງແຕ່ລຳດຽວນີ້. ຍັງແຕ່ລຳດຽວ. ຍັງແຕ່ລຳດຽວ. ຕົວໜຶ່ງຂາດ ເຫັນເດ້ ແບບນີ້ເດ້ ຕຳອາໄສອີກ ຂາດໝົດ. ໂອ້ ເຈົ້າໄປເຫັນບໍ່? ໂດຍ. ເຫັນຂາດ. ເຈົ້າເກີດທັນເນາະ. ໂດຍ. ນັ້ນ. ໂອເຄ ໂອ້ ຂົວໃໝ່ນະ ເຮັດ 2013 ນີ້ ຂົວເກົ່າ. ໂອ້ ແມ່ນແຫຼະ ແມ່ນແຫຼະ ພີ່ນ້ອງເນາະ. ມີແຕ່ລອງເບິ່ງມື້ອື່ນເນາະ ເພິ່ນຊິທາສີແລ້ວບໍ່ ລຸ້ນນຳກັນພີ່ນ້ອງ. ບ່າວນ້ອຍກໍຊິເຂົ້າມາອັບເດດຄືເກົ່າຄືເດີມເນາະ ມື້ອື່ນ. ໂດຍ. ພົບພໍ້ກັນມື້ອື່ນເນາະ. ໂດຍ. ໂຕ ມື້ນີ້ກໍທາງອາຈານລາວ ແລ້ວກໍທາງບ່າວນ້ອຍກໍຊິກັບເມືອກ່ອນ ມີແຕ່ ໂດຍ ມື້ອື່ນມື້ຮືກໍຊິມາອັບເດດຄືເກົ່າ ມື້ຮືຄືເປັນຂຶ້ນເຮືອນຫັ້ນແຫຼະເນາະຕູ້ເນາະ. ໂດຍ. ໂດຍ ເອົາ ໃຫ້ຕູ້ພັກຜ່ອນເດີ. ໂດຍ. ບໍ່ໄປໃສ ບໍ່ຟ້າວໄປໄກ. ໂດຍ. ຮັກສາໂຕເດີ ຊ່ວງນີ້ເປັນໄຂ້ເປັນໜາວເດ້. ໂດຍ. ກິນຢາຕາມເວລາ ກິນເຂົ້າຕາມເວລາເດີຕູ້ເດີ. ໂດຍ. ໂດຍ ຢູ່ດີມີແຮງ. ເອົ້າ ສະບາຍດີຕູ້ເດີ. ໂດຍ ສະບາຍດີ. ໂດຍ ສະບາຍດີ ໄປຕະຫຼອດປອດໄພ ຫາເງິນຫາຄຳ ອັນໃດອັນລວຍ. ໂດຍ ໂດຍ ເຮັດວຽກເຮັດງານບໍ່ໄດ້ປະໝູ່ ຢູ່ນຳກັນ. ໂດຍ ໂດຍ ເຮັດ ຕະຫຼອດປອດໄພ ຢູ່ມີແຮງ ໄດ້ເງິນຫາຄຳອັນລວຍ. ໂດຍ ສາທຸເນາະ. ໂດຍ ໄປ ພີ່ນ້ອງເອີຍ ກັບ